ເອົາ ກາບສະບາຍດີພີ່ນ້ອງ ຕອນນີ້ມາຊື້ນ້ຳມັນເນາະ ກໍຄືທາງພໍ່ເພິ່ນໄດ້ລົງໄປເຊໂນພີ່ນ້ອງເອີຍ ລົງໄປເຊໂນ ໄປເຊໂນໄປຊື້ສີ່ແພັກເນາະ ຕາມຕະຫຼາດແຖວເຊໂນນະ ບໍ່ມີນ້ຳມັນເລີຍເພິ່ນວ່າ ນ້ຳມັນຕອນນີ້ນ້ຳມັນລົດໃຫຍ່ເບິດ ໃຫ້ນ້ອງຫຼ້າຊື້ຕາມບ້ານລົງໄປໃຫ້ເນາະ 5 ລິດພີ່ນ້ອງເອີຍ ກໍຊິເອົາເງິນນັ້ນໂຕນີ້ແຫຼະພີ່ນ້ອງເນາະ ຊິແບ່ງເງິນນ້ອງຕຸ້ຍທອງເພິ່ນນີ້ແຫຼະ ວ່າຊິຈ່າຍຄ່າເຄື່ອງນີ້ແຫຼະ ບໍ່ເປັນຫຍັງພີ່ນ້ອງເອີຍ ຄືໂພດໂພໂພດແທ້ອັນນີ້ ນ້ຳມັນເບິດບໍ່? ຮະ? ພາຊຸກລົດ 5 ລິດ ເອົາຊື້ 5 ລິດ ໃສ່ແລ້ວແຫຼະ ເລີຍ ໂດຍ ໂອເຄ. ເນາະ. ເອົາ ກາບສະບາຍດີພີ່ນ້ອງ ຕອນນີ້ມາຊື້ນ້ຳມັນເນາະ ກໍຄືທາງພໍ່ເພິ່ນໄດ້ລົງໄປເຊໂນພີ່ນ້ອງເອີຍ ລົງໄປເຊໂນ ໄປເຊໂນໄປຊື້ສີ່ແພັກເນາະ ຕາມຕະຫຼາດແຖວເຊໂນນະ ບໍ່ມີນ້ຳມັນເລີຍເພິ່ນວ່າ ນ້ຳມັນຕອນນີ້ນ້ຳມັນລົດໃຫຍ່ເບິດ ໃຫ້ນ້ອງຫຼ້າຊື້ຕາມບ້ານລົງໄປໃຫ້ເນາະ 5 ລິດພີ່ນ້ອງເອີຍ ກໍຊິເອົາເງິນນັ້ນໂຕນີ້ແຫຼະພີ່ນ້ອງເນາະ ຊິແບ່ງເງິນນ້ອງຕຸ້ຍທອງເພິ່ນນີ້ແຫຼະ ວ່າຊິຈ່າຍຄ່າເຄື່ອງນີ້ແຫຼະ ບໍ່ເປັນຫຍັງພີ່ນ້ອງເອີຍເນາະ. ນ້ຳມັນລົດຈັກກໍບໍ່ມີບໍ່? ຈັ່ງຫວະ ມີຢູ່ສະຫວັນເຂົານັ້ນບໍ່ກິນນີ້. ໂອ້ ຕົວຢູ່ສະຫວັນ ສະຫວັນລາວວ່າມີຢູ່ສະຫວັນ ກໍຄືວ່າມີຈຸກໜຶ່ງລະບໍ່ໃນຕົວນີ້. ຈັກສ່ຳໃດ ຢູ່ເຊໂນຍັງບໍ່ມີ ຫາເລາະຢູ່ບໍ່ມີພີ່ນ້ອງ. ສະຫວັນບໍ່ມີເນາະ. ເອົາ ດຽວຈັ່ງໃດກໍໄປພໍ້ກັນພຸ້ນແຫຼະ ຢູ່ເຊໂນພີ່ນ້ອງເອີຍ. ດຽວນ້ອງຫຼ້າເລາະໄປຮ້ານເພິ່ນກ່ອນ ໃຫ້ເພິ່ນຫາຍນ້ຳມັນຖ້າເນາະ. ລິດເທົ່າໃດ? 45 ບໍ່ໄດ້ແກ້ວ ແກ້ວໜຶ່ງ 45 ພັນ. ດຽວຖ້າເບິ່ງ 46 ແສນຫົກ. ເຮົາເອົາ 5 ລິດ 5 ລິດ 185,000 185,000. ອ້າວ ຫ້າສີ່ຊາວ ມັນກໍ 200,000 ແລ້ວ 200,000 200,000 ປາຍ 200,000 ປາຍເນາະ 225,000 ເຂົາວ່າ ບໍ່ ເຂົາວ່າ 4 ລິດ ເຂົາໄລ່ 4 ລິດ 5 ລິດ 225,000 ຫ້າສີ່ຊາວ ຍັງວ່າແສນ 225,000 ເນາະ. 225,000 ຄັນ 75 ເນາະ. ໂພດໂພ ຢູ່ເຊໂນບໍ່ມີນ້ຳມັນພີ່ນ້ອງເອີຍ. ໄດ້ແມ່ໃບ 50. ໂພດໂພແທ້ ຕາມຊື້ແຕ່ບ້ານລົງໄປ. ເອີຍ 25 ຄັນ 75 ຕິ. ເອີ ໄປຍັງຈະບອກ ໄປ ເອົາ 300,000 ລາວໃຫ້ 300,000 225,000 ຄັນ 75 ຫາເພິ່ນເມື່ອກີ້ ຢ່າ ເຫັນແລ້ວ ເຫັນແລ້ວ. ໄປ ຄັນບໍ່ມີແລ້ວມື້ໜ້າເດີ ກໍວ່າກັນ. ຖ້າບໍ່ມີນ້ຳມັນຕ້ອງໄປບໍ່ໄດ້ຄືເກົ່າພີ່ນ້ອງ. ໃສ່ນ້ຳມັນຄັນນີ້ກ່ອນ ໄປລົງເອົາສີ່ແພັກ ນ້ຳມັນລົດໃຫຍ່ເບິດ. ໂພດໂພຫຍັງວະ ຢູ່ເຊໂນກໍໄດ້ ເຊໂນຈົນບໍ່ມີນ້ຳມັນຂາຍລະ ຈັກສ່ຳໃດລະເນາະ. ຕາມບ້ານນອກເຮົາກໍຊິແມ່ນເບິດ ອັນນີ້ກໍຄືຊິບໍ່ມີບ່ອນເອົາແລ້ວລະ. ທາງນີ້ກໍກຳລັງເຮັດທາງຢູ່ເດີເນາະ ທາງຊາວບ້ານເພິ່ນເຮັດທາງຢູ່ພີ່ນ້ອງ ຕໍ່ບ່ອນໜ່ວຍມາເຮັດມື້ນັ້ນເນາະ. ໄປ ດຽວ ຂໍອະນຸຍາດພີ່ນ້ອງ ໄປພໍ້ກັນພຸ້ນແຫຼະ ຢູ່ເຊໂນ ເປັນຈັ່ງໃດກໍໄດ້ເນາະ. ໂອເຄເດ້ ບາດແລ່ນໄປພຸ້ນລະ ອັນນີ້ນຳເບົາ ນຳເບົາ ຄ່ອຍໆ ຄ່ອຍໆ ເອົ້າ ນຳເບົາ ໃສ່ລົດ ມາຮອດແລ້ວບໍ່ ຄືໂພດໂພໂພດແທ້ອັນນີ້ ນ້ຳມັນເບິດບໍ່? ຮະ? ພາກັນຊຸກລົດ 5 ລິດ ເຮົາຊື້ 5 ລິດ ໃສ່ແລ້ວແຫຼະ ມາເບິດຢູ່ນີ້ບໍ່ນ້ຳມັນ? ລົງໄປຫັ້ນກໍບໍ່ມີ ກໍບໍ່ຄູນນະ ໄປຕົວໄປເລີຍ ຊ່າງກໍບໍ່ມີ ເວົ້ານີ້ໝົດ ໝົດນ້ຳມັນ ຄືເຫັນເຂົາຫຸ້ມເຕັມຢູ່ ມີແຕ່ເອັດຊ່າງບໍ່? ຢູ່ໃສ? ເນາະ ໃນຮ້ານເຂົາ ຢູ່ທາງ ນີ້ຫາກໍມາໃໝ່ ປ້ຳນ້ຳມັນວັງນີ້ນະ ປ້ຳນ້ຳມັນອອກວັງອັນທາງເລກ 10 ເຮົານີ້ນະ ທາງເລກ 10 ມື້ເຊົ້ານີ້ປິດເດ້ ເດີນຫາກໍມາ ມາ ມັນເດືອ ນີ້ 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 ປ້ຳນ້ອຍໆນີ້ນະ ປ້ຳ ມັນໝົດ ມັນຂະຫຍັບໄປບໍ່ໄດ້ເລີຍຢູ່ ໄປ ບໍ່ ຫາກລົດໃຫຍ່ລະບໍ່ມີ ເຫັນມີແຕ່ລົດຈັກ ມີແຕ່ລົດຈັກບໍ່? ເຕັມຢູ່ ໂອ້ ເຂົາຖ້າຄິວກັນຢູ່ ໄປຫາເຂົາເປີດ ເປີດ ເປີດນະ ເປີດຢູ່ ຈົນໜ້າມຶນບັດ ພີ່ນ້ອງ ກໍຊິມາຮອດ ວ່າພາກັນນັ່ງບັດນີ້ເນາະ ນັ່ງເລີຍ ໂອ້ ເອົາຊີແພັກຂຶ້ນແລ້ວ ນ້ຳມັນລົດບໍ່ມີ ອຸກບັດນີ້ຕິ ພາກັນອຸກບັດນີ້ເນາະ ນັ່ງ ທົ່ວໂລກ ຍັງໄຄ ທົ່ວໂລກ ວ່າຍັງໄຄແຕ່ໃກ້ໆຕະຫຼາດເວີຍ ສັດຫິວເຂົ້າ ເບິ່ງນ້ຳມັນ 5 ລິດ ຈັກຫຼາຍຈັກໜ້ອຍ ຮະ ຍັງເລີຍ ຍັງບໍ່ໄດ້ກິນເລີຍ ຫາຊື້ກິນເດີ ໂອ້ຍ ໄປຫາປີໄກ່ ອໍ ຊື້ເຄື່ອງໃນມັນ ນັ່ງຖ້າຮັບເຄື່ອງຢູ່ ເຄື່ອງກໍບໍ່ເຫັນມາຈັກເທື່ອ ມາ ຍັງ ຍັງຖ້າຮັບ ພາກັນນັ່ງທາງເຖົ້າແກ່ໃນໂຮມບັດນີ້ເນາະ ໄດ້ເທົ່າໃດ? ໄດ້ເທົ່າໃດ? 248 240 ແຜ່ນ ໂອເຄ ໂອເຄ ໄດ້ຢູ່ 240 ແຜ່ນເນາະ ເພື່ອຊິໄດ້ທຳບຸນກໍໄດ້ ພີ່ນ້ອງເອີຍ ບໍ່ງ່າຍເນາະ 3 ລ້ານ ຮະ 248 ບໍ່ໄດ້ 3,120,000 ໂດຍມາຕື່ມແສນ ແສນຊາວ ອໍ ທ່ານເຖົ້າແກ່ໄດ້ໂຮມມາຕື່ມອີກບໍ່? ຕື່ມ 248 ບັດນີ້ກໍຍັງເຫຼືອຢູ່ 320 ຍັງບໍ່ພໍນະ ຍັງ 320 ແຜ່ນ ແຕ່ວ່າໃຫ້ມັນໄດ້ພໍບາດດຽວ ຍັງຂຶ້ນໄປມຸງບາດດຽວແລ້ວເລີຍເນາະ ແມ່ນ ລໍຖ້າໄດ້ບາດດຽວແຫຼະ ແລ້ວຍ້າຍເຂົ້າໄປແລ້ວແມ່ນມຸງແລ້ວເລີຍ ແມ່ນ ມີແຕ່ໃຫ້ເຮັດງານກະປອກກະແປກເຮົາກ່ອນ ງານສ່ວນຕົວເຮົາກ່ອນ ງານສ່ວນຕົວກ່ອນ ແລ້ວ ພາກັນຊຸກລົດເນາະ ທາງໂຄດໂຕນີ້ 320 ຕົກຢູ່ 4,160,000 ພໍດີຕົກຢູ່ ໄດ້ທັງຄ່າລົດຄ່າລາງປະມານ ເທົ່າໃດ? 4,700,000 4,700,000 ໄດ້ ເຮົາຊື້ມື້ກີ້ນີ້ ເທົ່າໃດວະ? 200,000 200,000 ອັນ 220,000 225,000 ຊື້ນ້ຳມັນມາກິນ ຊື້ນ້ຳມັນ ເອີ ຊື້ນ້ຳມັນໝົດ 200,000 25 225,000 ເອີ ລິດລະ 40 ປາຍພັນ ລິດລະ 40 ອັນ 46 ຢູ່ນີ້ຢູ່ເຊໂນນີ້ກໍເຫັນມີຂາຍກະລິດໜຶ່ງ 40,000 ເດ້ ດີແລ້ວ ນ້ຳມັນກວດໄດ້ສ່ຳນັ້ນ ເອີ ຊື້ຮ້ານໃດ? ຮ້ານຫວຽດ ຮ້ານພໍ່ບ້ານເພິ່ນ ເອີ ພໍ່ບ້ານງາ ພໍ່ບ້ານງາ ຮ້ານຫວຽດບໍ່ມີແລ້ວ ຮ້ານຫວຽດເບິດແລ້ວ ຮ້ານຫວຽດບ້ານເຮົາ ເພິ່ນຢູ່ຫົວຂວັນ ຈູງລົດເນາະ ບໍ່ຕ້ອງມາຍ່າງໄປໃສ ຊື້ນ້ຳມັນໄປໃສ ຄືເອົາຫຼາຍແທ້ ໂອ້ ນ້ຳມັນລົດນ້ຳເບົາເບິດ ໄປເອົາຊີແພັກ ເພິ່ນຮູ້ແລ້ວ ພໍ່ບ້ານງາຫົວຂວັນຈະເວົ້າແຫຼະ ນ້ຳມັນລົດໝົດຢູ່ເຊໂນວ່າ ຮ້ານຫວຽດບໍ່ມີເດ້ ຊື້ຮ້ານເພິ່ນ ເຈົ້າວ່າຢູ່ແຖວນັ້ນມີນ້ຳມັນນະ ບໍ່ເອົາໄປນະ ໄປ ເມືອ ໄປ ເມືອຊະ ໄປໃສ່ພີ່ນ້ອງເອີຍເນາະ ເຈົ້າກະຊື້ລະ ຊື້ມາກິນ ຊື້ປາມາປີ້ງ ເອົາຫຍັງເພິ່ນ ປາແຫຼະເນາະ ປານິນແຫຼະ ປານິນຊື້ກັບເພິ່ນລະ ເອົາກັບຂອງໂລກິນແລງເດີ. ເອົາ ພີ່ນ້ອງ ຂໍອະນຸຍາດບັດນີ້ ມາຮອດເຮືອນແລ້ວເນາະ ຕັດຄລິບມາຮອດເຮືອນແລ້ວບັດນີ້ ເຫັນລົດເພິ່ນມາສົ່ງແຮ່ ໄປນ້ອງຖ້ວຍ ໄປບອກເພິ່ນ ມາສົ່ງແຮ່ຕໍ່ເລີຍພີ່ນ້ອງ ໂອ້ ລົດໃຫຍ່ເດ້ບາດນີ້ເນາະ ດິນແຮ່ເລື່ອງຊາຍເດ້ເນາະ ແມ່ນບໍ່ ເພິ່ນມາສົ່ງແຮ່ ຄືແນ່ບໍ່ເຫັນເອົາໄປສົ່ງແຮ່ ຈັກເພິ່ນສົ່ງອີ່ຫຍັງ ເອີ ຖາມ ເອີ ນັ້ນ ຮະ ເອົາຫວ່າງນີ້ກໍໄດ້ນີ້ ນີ້ ຫວ່າງນີ້ກໍໄດ້ນີ້. ເດ້ ໜ້າຫີນແຮ່ ຕູ້ທອງ ເຫັນຢູ່. ພໍແລ້ວ ພໍ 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 ເລີຍ ໂດຍ ໂອເຄ. ເນາະ ໂອເຄ ອັນນີ້ເປັນແຮ່ພີ່ນ້ອງເນາະ ເປັນແຮ່ລົດ ອັນຈັກແມ່ນລົດ ຄືທາງພໍ່ວ່າ 2 ລ້ານພີ່ນ້ອງເນາະ ລົດ 2 ລ້ານ ຍັງຊາຍບາດນີ້ ຄືວ່າທາງນັ້ນກໍ 10 ແພັກກໍມາແລ້ວພີ່ນ້ອງເອີຍ. ເອົ້າ ດຽວເນາະ ຊິຂໍຈົບຄລິບພຽງເທົ່ານີ້ແຫຼະຊະພີ່ນ້ອງເອີຍເນາະ. ອັນນີ້ກໍເປັນຄລິບມາແຕ່ເຊໂນເນາະ ເອົານ້ຳມັນໄປສົ່ງເພິ່ນພີ່ນ້ອງ ນ້ຳມັນລົດເບິດ. ດຽວພຸ້ນແຫຼະ ເລື່ອງເງິນເລື່ອງຄຳກໍໃຫ້ເພິ່ນເອົາເຄື່ອງມາເບິດພຸ້ນແຫຼະພີ່ນ້ອງເອີຍ. ອັນນີ້ກ່ອນນ້ອງຕຸທອງ ອັນນີ້ກ່ອນ ແລ້ວກໍຍັງ ຍັງເດ້ພີ່ນ້ອງເນາະ ຄິດບໍ່ອອກລະບາດນີ້ ຈັກຊິເວົ້າຫຍັງກໍເມື່ອກີ້ນີ້. ເອົາ ພໍກ່ອນພີ່ນ້ອງ ຄິດກ່ອນ ມັນຕ້ອງຄິດກ່ອນໄດ໋ນ້ອງຕຸທອງ. ໂອ້ຍ ໂອ້ຍ ພີ່ນ້ອງເນາະ ເພື່ອຊິຄິດໄດ້ກໍໄດ້. ເນາະ ອັນນີ້ກໍເອົາຕາມຈຸດປະສົງທາງແມ່ເພິ່ນໃຫ້ເອົາມາກ່ອນພີ່ນ້ອງເອີຍເນາະ. ແລ້ວກະອັນມຸງກະຍັງເນາະ ຍັງທັນໄດ້ມາ ເພິ່ນວ່າໃຫ້ຂຶ້ນໂຄງໄມ້ແລ້ວກ່ອນ ອັນມຸງເຮົາຊິເທົ່າໃດເທົ່າໃດກໍໄດ້ເນາະ ເອົາຂຶ້ນໄມ້ແລ້ວກະເສົາມາຕັ້ງພີ່ນ້ອງເອີຍ. ຕອນນີ້ກະຫີນແຮ່ມາກ່ອນແລ້ວເນາະ ຍັງເຫຼືອປູນເນາະ ປູນແລ້ວກະຊາຍ ແລ້ວກະເສົາເນາະ ຍັງພີ່ນ້ອງ. ເອົາ ຈັ່ງໃດກໍໂອເຄ ສຳລັບຄລິບນີ້ກໍໄດ້ຊິຂໍຕົວໄປກ່ອນເນາະ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຜູ້ໃດລໍໄປຄລິບໜ້າພີ່ນ້ອງເນາະ ໃຫ້ນ້ອງຕຸທອງເພິ່ນອວຍໄຊໃຫ້ພອນໃຫ້ທາງແມ່ອ້ອຍເພິ່ນເນາະ. ນີ້ກໍເປັນຄລິບຕໍ່ມາແຕ່ເຊໂນພີ່ນ້ອງເອີຍ ແລ້ວກໍຊິເຂົ້າໄປໃນວັດ ບັດນີ້ 10 ແພັກກໍຄືມາຮອດວັດຮອດວາແລ້ວເນາະ. ເອົາ ຈັ່ງໃດກໍໄດ້ ດຽວເຂົ້າໄປເບິ່ງນຳກັນພີ່ນ້ອງເນາະ. ເອົາ ບາຍບາຍ ສະບາຍດີ.